ມາກິນເຂົ້ານຳກັນທຸກຄົນ. ເຊິ່ງວ່າຫຼັງຈາກປ່ວຍເນາະທຸກຄົນເນາະ, ຫຼັງຈາກປ່ວຍກໍບໍ່ໄດ້ອັດຄລິບ ກໍບໍ່ໄດ້ນັ່ງແບບນີ້ເນາະ. ດຽວນີ້ເລີ່ມໄຄຂຶ້ນແລ້ວ ຫຼັງຈາກທີ່ເຮົາໄປຜ່າຕັດມາທຸກຄົນ, ຫຼັງຈາກໄປຜ່າຕັດມາແລ້ວກໍດຽວນີ້ເລີ່ມກິນອາຫານໄດ້ປົກກະຕິແລ້ວເນາະ, ແຕ່ເຮົາກໍບໍ່ກິນຫຼາຍ ເຮົາຈຽມເນາະ. ເອົາ ມື້ນີ້ເຮົາກໍບໍ່ທັນໄດ້ແຕ່ງກິນຫຍັງ, ຕົ້ມໂຈກ ກິນໂຈກຫຼາຍກໍເມື່ອຍເນາະ. ໄປຜ່າຕັດໄປນັ້ນມານີ້ຄັບ ຕົ້ມໄຂ່ ແລ້ວກໍເຮົາສັ່ງເຂົ້າຜັດມາກິນເນາະ. ເຂົ້າຜັດນີ້ມີແຕ່ 20 ຢວນເນາະທຸກຄົນເນາະ. ນີ້ 20 ຢວນໄດ້ບັກຫຼາຍ ເຫັນບໍ່? 20 ຢວນເອງເນາະ. ນີ້ໄດ້ບັກຫຼາຍຈຸກໆເລີຍເນາະ. ແຊບເນາະ ຮ້ານນີ້ມັກສັ່ງເປັນປະຈຳ. ມາ ມາກິນເຂົ້ານຳກັນເນາະທຸກຄົນເນາະ. ຫຼັງຈາກຜ່າຕັດ ໂອ້ຍ ເຈັບແທ້ເຈັບ. ບັດດຽວນີ້ກໍຍັງເຈັບຢູ່ທຸກຄົນ ເຈັບບາດ. ຜ່າຕັດກົ້ນເນາະທຸກຄົນເນາະ, ໄປຜ່າຕັດກົ້ນ ໄປຜ່າຕັດກົ້ນມາ, ຜ່າຕັດອັນຫຍັງ ຄ້າຍຄືລິດສີດວງ ແຕ່ເປັນ ອັນນີ້ເປັນພາສາໄທກໍຮ້ອງວ່າປີກຄັນທະສູດນະທຸກຄົນ. ໄປຜ່າຕັດກົ້ນມາ ໂອ້ຍ ເຈັບແທ້ເຈັບ. ນັ່ງຄວາມລຳບາກເນາະ. ມາກິນເຂົ້ານຳກັນທຸກຄົນ ຊີມເບິ່ງ. ແຊບ ແຊບ ແຊບ. ໃຜໄດ້ເຄີຍໄປຜ່າຕັດປີກຄັນທະສູດ ຫຼືວ່າລິດສີດວງເນາະທຸກຄົນ ຄອມເມັນມາເລີຍເດີ ເປັນອາການເປັນແນວໃດເດີ ຄວາມຮູ້ສຶກເປັນແນວໃດ. ເຊິ່ງວ່າໄປລົດໄປຜ່າ ມື້ທີໜຶ່ງບໍ່ເຈັບປານໃດເນາະ, ມື້ທີໜຶ່ງບໍ່ເຈັບປານໃດ ມາຫຼັງໆຈາກນັ້ນແຫຼະ ບາດມັນເລີ່ມອັກເສບເນາະ ເພາະເຂົາຜ່າຕັດລຳໄສ້ ເຂົາໄດ້ຜ່າຕັດລຳໄສ້ ຜ່າຕັດນັ້ນມາ ມາສອດກົ້ນ ແລ້ວບັດນີ້ມັນ ຕອນນັ້ນມັນໃໝ່ໆ ມັນບໍ່ເປັນຫຍັງເນາະ ມັນອັກເສບ ມາອັກເສບຕອນທ້າຍແຫຼະ ມັນເລີ່ມທີ່ວ່າເປັນ ບາດມັນຈະເປື່ອຍເນາະທຸກຄົນເນາະ ບາດມັນຈະເປື່ອຍ ເປື່ອຍຈະເປັນນ້ຳຊຶມຢູ່. ໂອ້ ຕອນໃໝ່ໆນີ້ຖ່າຍລຳບາກເນາະທຸກຄົນເນາະ, ຕາມຫຼັງໆມານີ້ໄຄໜ້ອຍໜຶ່ງລະ. ແຊບ ມາກິນເຂົ້າກັນທຸກຄົນນະ. ຕົ້ມໄຂ່ສອງໜ່ວຍ ໄດ້ກິນໄດ້ໜ່ວຍດຽວ, ໜ່ວຍໜຶ່ງຕົ້ມບໍ່ສຸກ ຕົ້ມສອງເທື່ອບໍ່ສຸກ. ຈັກເປັນໄຂ່ປອມຈະບໍ່ ຢາກໄຂ່ເປັດອີກແລ້ວເນາະ ໄຂ່ໄກ່ກໍບໍ່ໄດ້ກິນ. ອາການຫຼັງຜ່າຕັດກໍຈະປະມານນີ້ທຸກຄົນ ກິນເຮົາກໍໄດ້ຈຽມເດ້ ບໍ່ໄດ້ກິນເຜັດເນາະ ກິນເຜັດແລ້ວມັນລຳບາກເວລາຖ່າຍ ເຮົາຊິບໍ່ກິນເຜັດ. ກິນໄຂ່ ແຕ່ລະມື້ມີແຕ່ຕົ້ມໄຂ່ລະກິນ ຕົ້ມໄຂ່ ແລ້ວກໍຕົ້ມໂຈກ ກິນໄຂ່ກັບໂຈກ ກິນຫຼາຍບໍ່ໄດ້ ເພາະວ່າເຮົາຢ້ານດຽວປວດຖ່າຍເດ້ ປວດຖ່າຍແລ້ວມັນລຳບາກເວລາເຮົາໄປຖ່າຍ ເຈັບ. ຕອນໃໝ່ໆໂຄດເຈັບເລີຍ ໄປຖ່າຍ ອ້າວ ເບັ່ງຈົນເມື່ອຍ. ເປັນຝີຄັນທະສູດທຸກຄົນ ພາສາໄທຮ້ອງວ່າຝີຄັນທະສູດ ຫຼືວ່າພາສາອັງກິດເຂົາຈະຮ້ອງຟິດທູລາ ຟິດທູລາ. ວິທີການຮັກສາຄືຜ່າຕັດຢ່າງດຽວ ໂລກນີ້ນະ ອັນຕະລາຍສຸດ ມັນກໍບໍ່ໄດ້ໜັກບໍ່ໄດ້ໜາຫຍັງ ແຕ່ວ່າກິນຂອງຜິດຂອງດອງບໍ່ໄດ້. ເຫຼົ້າເບຍກໍກິນບໍ່ໄດ້ທຸກຄົນ ບໍ່ໄດ້ເລີຍ ອັນຕະລາຍ. ຄ້າຍຄືກັບລິດສີດວງ ກໍບໍ່ຮູ້ສາເຫດມັນເກີດມາຈາກຫຍັງເດເນາະ. ປະເພດຂອງໝັກຂອງດອງກໍບໍ່ໄດ້ກິນເລີຍພວກນີ້ ແຕ່ບາງເຜັດດອງກິນນີ້ ທຽມດອງບໍ່ໄດ້ກິນ ກິນກໍເຈັບ ຂອງບ້ານເຮົາ ເຮົາກໍຜ່າຕັດມາໃໝ່ ຕ້ອງໄດ້ຫ້າມ ບໍ່ໄດ້ກິນ ງົດກ່ອນເນາະ ອາຫານປະເພດນີ້ນີ້. ໂອ້ ເຮົາຊິຕັ້ງໃຈງົດປະມານ ຢ່າງໜ້ອຍກໍໃຫ້ໄດ້ປະມານ 6 ເດືອນເນາະ ເຄິ່ງປີພຸ້ນເນາະ ຄ່ອຍກິນ ເພາະວ່າໄປຜ່າຕັດໄດ້ ຢ້ານອັນນີ້ເປັນຄືນໃໝ່ ລຳບາກສຸດ. ໃຜເຄີຍເປັນຟິດທູລາ ຫຼືວ່າຝີຄັນທະສູດ ກິນຫຍັງຜິດແລ້ວມັນຈະເປັນ ຄ້າຍຄືຝີຢູ່ໃກ້ໆຫູກົ້ນ ຄ້າຍໆຄືອັນລິດສີດວງ ແຕ່ມັນບໍ່ແມ່ນລິດສີດວງ. ທີແລກຄິດວ່າແມ່ນລິດສີດວງ ໄປຊື້ຢາລິດສີດວງມາກິນ ຈົນຮອດເປັນປີພຸ້ນລະ ບໍ່ດີ ທີ່ແທ້ບໍ່ແມ່ນ. ໄປກວດ ໄປເອົາກ້ອງສ່ອງເບິ່ງ ແຍ່ກົ້ນ ຈຶ່ງຮູ້ ໂອ້ ບໍ່ແມ່ນລິດສີດວງເດີ ມັນຄ້າຍຄືກັນຊື່ໆ. ແລ້ວໃຜທີ່ເປັນກໍຮີບໄປປົວເນາະ ເພາະປະແລ້ວມັນອັນຕະລາຍ. ຄືຕອນນັ້ນອ້າຍລົດມັນກໍບໍ່ໄດ້ເປັນໃຫຍ່ ຄັນໄປກວດຕອນນັ້ນກໍໜ້າຈະບໍ່ໄດ້ຜ່າຕັດ. ກໍເລີຍປ່ອຍມັນຊູເບົາ ປົວເອງວ່າຊັ້ນເຖາະ. ຊື້ຢາລິດສີດວງມາກິນ ຄິດວ່າເປັນລິດສີດວງ ສຸດທ້າຍບໍ່ແມ່ນ. ສຸດທ້າຍໄດ້ໄປຜ່າຕັດ ໂອ້ ຈຸກ ໄປຜ່າຕັດຢູ່ໄທພຸ້ນໃດ໋ ຢູ່ຊຽງຮາຍພຸ້ນ ໝົດເງິນຫຼາຍເຕີບ. ສະເພາະຄ່າກວດກໍ 10,500 ບາດແລ້ວເດ້. ຄ່າກວດລ້າໆເດ້ ຄ່າໄປ ຄ່າຢາຕ່າງຫາກຕື່ມເດ້. ສະເພາະຄ່າກວດ ຄ່າເຂົ້າ ຄ່າກວດ ຄ່າເຂົ້າໂຮງໝໍຫັ້ນນະ ໂຄດແພງເລີຍ. ກວດລ້າໆ ຄ່າປົວຕ່າງຫາກ ຄ່າຢາຕ່າງຫາກ ຄ່າເດີນທາງອີກ. ໂອ້ ກ່ອນຊິໄດ້ຜ່ານີ້ເຂົານັດນະ ປະມານເດືອນປາຍ ເກືອບຮອດ 2 ເດືອນເນາະ ໄປໄທ. ໃຜເຄີຍໄປໄທກໍໜ້າຈະຮູ້ແຫຼະ ໄປປົວຢູ່ໄທນະ. ເຂົາຈະກວດລະນັດ ນັດ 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 ກວດນັ້ນກວດນີ້ ຫຼາຍຂັ້ນຕອນກ່ອນເຂົາຈະປົວ ກ່ອນເຂົາຈະຜ່າໃຫ້ນະ. ຢູ່ໂຮງໝໍໄທເຂົາລະອຽດ ແຕ່ວ່າເລືອດແຮງເຂົາໃຊ້ເວລາດົນ. ໃຜທີ່ບໍ່ເຈັບໜັກ ສາມາດຖ້າໄດ້ເນາະ. ຄັນໃຜເຈັບໜັກກໍຄືວ່າອາດຈະຖ້າບໍ່ໄດ້ວ່າ. ເຮົາໄປໂຮງໝໍໄທ ຫຼາຍຄົນບອກໃຫ້ຖ້ານະ ໄປໂຮງພະຍາບານປະຊານຸເຄາະ ເພາະວ່າອາການເຮົາມັນກໍເຈັບສະເພາະບາງຍາມເດ້ ເຈັບບາງຍາມເດ້. ເວລາເຮົາກິນເຜັດແລ້ວມັນເຈັບ ເຮົາກໍທົນໄດ້ຢູ່. ນັດກໍປະມານສີ່ຫ້າເທື່ອນີ້ແຫຼະ. ຫຼັງຈາກນັ້ນວັນທີ 22 ຜ່ານມານີ້ໄປຜ່າຕັດ ຜ່າຕັດຫາກໍມາ. ໂອ້ ຜ່າຕັດແລ້ວກໍດີໃຈເນາະ ດີໃຈ. ແຕ່ວ່າໝໍວ່າມັນກໍມີສິດຈະກັບມາເປັນຄືນອີກ. ໂອ້ໂຫ ຈຸກເລີຍ. ຕອນນີ້ຄືຫວັງພາວະນາບໍ່ໃຫ້ມັນກັບມາເປັນຄືນເນາະ. ຕອນນີ້ນີ້ໄດ້ແຕ່ຄຸມອາຫານ ຄຸມອາຫານ ບໍ່ກິນຂອງເຜັດ ຂອງໝັກ ຂອງດອງ ຫຼືວ່າປະເພດຕຳ ປະເພດເຫຼົ້າ ເຮັດເບຍນີ້ຫ້າມຢຸດກ່ອນ ເພາະວ່າຢ້ານມັນກັບມາເປັນໃໝ່. ເພາະວ່າໝໍວ່າໂລກນີ້ຫຼາຍຄົນຜ່າຕັດນີ້ ບາງຄົນຜ່າຕັດສອງຫາສາມເທື່ອພຸ້ນໃດ໋. ອັນຕະລາຍເນາະ ການຜ່າຕັດແຕ່ເທື່ອດຽວກໍຍັງໄດ້ເປັນຕາຍແລ້ວ. ແຕ່ວ່າໃຜທີ່ມີອາການເປັນລິດສີດວງ ຫຼືວ່າເປັນຫຍັງແບບນີ້ນີ້ ມັນອາດຈະເກີດຈາກນັ່ງຫຼາຍແຫຼະ ເຮົານັ່ງດົນ ເພາະວ່າຕອນນັ້ນອ້າຍລົດຂັບລົດເດ້ ຂັບລົດ ໂອ້ຍ ທັງເວັນທັງຄືນນະ ຂັບລົດ ແລ້ວບາດນີ້ອາກາດມັນຮ້ອນເນາະ ນັ່ງລົງ ຕອນນີ້ເລີ່ມຕຸ້ຍ ຕຸ້ຍອອກແລ້ວ. ດຽວນີ້ນັ່ງຫຼາຍແລ້ວເຫື່ອອອກເນາະ ກົ້ນມັນກໍຊຸ່ມ ມັນກໍປຽກໜ້ອຍໜຶ່ງ. ກັບສຳຄັນຄືວ່າ ໃຜທີ່ວ່າເຂົ້າໄປເຮັດວຽກຢູ່ໃນຄາສິໂນເນາະ ຫຼືວ່າໄປເຮັດວຽກນຳຈີນ ຫຼືວ່າໄປຮຽນຢູ່ຈີນ ຫຼັກໆໄດ້ລົດຕອນນັ້ນໄປຮຽນຢູ່ຈີນເນາະທຸກຄົນເນາະ. ສຳຄັນຄືໄປຮຽນຢູ່ຈີນເດີ ເພາະວ່າຈີນເຂົາມັນບໍ່ມີອັນບົວລ້າງກົ້ນ ບໍ່ ຫຍັງກໍ ອັນສີດລ້າງກົ້ນຫັ້ນນະ ຄືລາວເຮົາເນາະ. ເວລາໄປເຂົ້າຫ້ອງນ້ຳນີ້ມັນຈະມີແຕ່ຊັກໂຄກຫັ້ນແຫຼະ ໄປຂີ້ໃສ່ຊັກໂຄກ ແລ້ວໄປເອົາເຊັດຊູເຊັດ ມັນກໍເລີ່ມມາຈາກນັ້ນ ລົດມີອາການມາແຕ່ຕອນນັ້ນແຫຼະ. ເອົາເຊັດຊູເຊັດ ເຊັດແລ້ວມັນບໍ່ສະອາດເນາະ ເຮົາບໍ່ເຄີຍ ບໍ່ລຶ້ງເດ້ ບໍ່ໄດ້ເຮັດມາແຕ່ນ້ອຍ ບາດນີ້ ເຊັດມັນກໍບໍ່ສະອາດດີແດ່ ແລ້ວກໍບາດນີ້ມາແລ້ວເລີ່ມມີອາການ ເຂົ້າໄປເຮັດວຽກຢູ່ໃນຄາສິໂນນີ້ແດ່ ແລ້ວບາດນີ້ມັນກໍບໍ່ມີເນາະ ບໍ່ມີອັນສີດລ້າງກົ້ນນັ້ນວ່າຫັ້ນແຫຼະ ແລ້ວກໍບາດນີ້ໃຊ້ແຕ່ເຊັດຊູ ໂອ້ຍ ໃຊ້ເຊັດຊູເຊັດ ແລ້ວບາດນີ້ມັນກໍເປື້ອນນະ ເວົ້າຕົງໆ ໃຜເຄີຍໄປຮຽນຈີນ ເຂົາໜ້າຈະຮູ້ວ່າ ຈີນນີ້ມັນພັດທະນາດີ ອັນອື່ນພັດທະນາ ຍົກເວັ້ນຫ້ອງນ້ຳເນາະ ຫ້ອງນ້ຳ ໂອ້ ຫຼາຍແຫ່ງເນາະ ຫຼາຍແຫ່ງຫຼາຍທີ່ ແຕ່ມັນແບບຍັງແມ່ນລຸ້ນເກົ່າຊັ້ນນະ ຊັກໂຄກແບບລຸ້ນເກົ່າ ແລ້ວເຂົາເຈົ້າແບບບໍ່ຫັ້ນນະ ບໍ່ລັງກຽດເລື່ອງນີ້ນະ ຈີນເຂົານະ ເຂົາຍັງເອົາດູດໄປຫົດສວນຫົດຜັກເຂົາພຸ້ນເດ້ ເລື່ອງຂີ້ນີ້. ແຕ່ວ່າມັນ ເຮົາເນາະ ຄົນລາວຄົນໄທເຮົາມັນເບິ່ງແລ້ວມັນບໍ່ສະອາດເນາະ ບໍ່ສະອາດແລ້ວເຮົາ ຍາມເປັນພະຍາດຄືແບບນີ້ເດ້ ເຮົາບໍ່ລຶ້ງເດ້. ຫຼັງຈາກຕອນນັ້ນມາເນາະ ມັນ ລົດເຂົ້າໄປເຮັດວຽກຢູ່ໃນບໍ່ໄດ້ກິນພິດ ໄດ້ຮູ້ແຫຼະ ໜ້າຈະກິນພິດ ກິນຊອຍຈຸ ກິນຫຍັງຫຼາຍນີ້ກໍເລີ່ມມີອາການນີ້ແຫຼະ. ແລ້ວກໍມີແມ່ທ້ອງເລີຍເດ້ ເລີ່ມກິນຊອຍຈຸ ແລ້ວກໍມີແມ່ທ້ອງແປຍາວ ປ້າ ດຶງອອກສອງທ່ອນປະມານຮອດ 7-8 ແມັດນີ້ ລົດຕົກໃຈ ຄິດວ່າແມ່ນໄສ້ອອກ ຄິດວ່າແມ່ນໄສ້ອອກເດ້ ຕົກໃຈໝົດ. ທີ່ແທ້ເບິ່ງ ໂອ້ ໄປຊື້ຢາແມ່ທ້ອງມາກິນ ແມ່ທ້ອງແປ. ຢ້ານແມ່ນແມ່ທ້ອງແປຫັ້ນແດ່ ສຳຄັນນະ ແມ່ທ້ອງແປມັນເຈາະທໍ່ເຈາະລຳໄສ້ເຮົາ. ມັນມີຂ້ຽວສອງຂ້ຽວນີ້ ແມ່ທ້ອງແປນະ ມີຂ້ຽວສອງຂ້ຽວກວ່ານີ້ ບັກຄົມໆເດ້ຂ້ຽວມັນນະ. ໜ້າຈະແມ່ນອັນນັ້ນແດ່ແຫຼະ ເພາະວ່າມັນບໍ່ມີບ່ອນອອກ ມັນໄປແລ້ວມັນມາເຈາະ ເຈາະ ເຈາະລຳໄສ້ເຮົາແດ່ ແລ້ວມັນມາຊອດກັນ. ມັນກໍມີຫຼາຍສາເຫດເນາະ ແຕ່ວ່າສຳຄັນຄືວ່າຫ້ອງນ້ຳເນາະ ເຂົ້າຫ້ອງນ້ຳຕ້ອງໄດ້ ໃຜທີ່ໄປຮຽນຢູ່ຈີນຕ້ອງກຽມເຊັດຊູໄປເນາະ ກຽມເຊັດຊູກຽມຫຍັງໄປລະອຽດ ແລ້ວກໍເຊັດໃຫ້ມັນດີ ລ້າງໃຫ້ມັນດີເນາະ ແລ້ວມັນຈຶ່ງຈະບໍ່ເກີດ. ຕ້ອງຮັກສາຄວາມສະອາດວ່າຊັ້ນຊະ. ແລ້ວກໍເຂົ້າຫ້ອງນ້ຳບໍ່ຕ້ອງນັ່ງດົນທຸກຄົນ ເຂົ້າຫ້ອງນ້ຳບໍ່ຕ້ອງໂທລະສັບເຂົ້າໄປຫຼິ້ນ ເຮົານັ່ງດົນແລ້ວມັນຈະເບັງ ເບັງ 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 ບາງເທື່ອເກີດເປັນລິດສີດວງໄດ້. ຫຼາຍຄົນຍຸກໃໝ່ເນາະ ເອົາໂທລະສັບເຂົ້າໄປຫຼິ້ນຢູ່ຫ້ອງນ້ຳ ຕ້ອງເຮັດເດີ ແບບນີ້ເດີ ສ່ຽງແກ່ການເກີດໂລກລິດສີດວງ ຫຼືວ່າຝີຄັນທະສູດ ອັນນີ້ແບບດຽວກັນ. ມັນເປັນລິດສີດວງ ຄິດວ່າຍັງໄຄໜ້ອຍໜຶ່ງ ໄດ້ເປັນອັນຝີຄັນທະສູດ ເຈົ້າ ປ້າ ໄດ້ຜ່າທາງໃນໄສ້ພຸ້ນນະ. ເອົາໄວ້ສ່ຳນີ້ເນາະ ດຽວກິນເຂົ້າໜ້ອຍໜຶ່ງ ແລ້ວກໍກິນຫຼາຍບໍ່ໄດ້ເນາະ ກິນໜ້ອຍໜຶ່ງແລ້ວກໍມ້ຽນໄວ້ ເພາະວ່າກິນຫຼາຍແລ້ວເວລາໄປຖ່າຍອອກ ຢ້ານມັນເຈັບ ເຈັບກົ້ນວ່າຊັ້ນຊະເນາະ. ໂອເຄ ບາຍບາຍທຸກຄົນ ບາຍບາຍ ແລ້ວຄລິບໜ້າມາເຈີກັນໃໝ່. ໃຜທີ່ເຂົ້າມາເບິ່ງກໍຢ່າລືມຄອມເມັນ ກົດໄລ ກົດແຊໄດ້ເດີ. ໂອເຄ ແລກປ່ຽນກັນເນາະ ບາຍບາຍ.